ບຸນຄຸນມາຍັງຄູອາຈານເປັນຢ່າງຍິ່ງເນາະ ທ່ານເອີຍ. ທີ່ປຽບສະເໝືອນດັ່ງພໍ່ ແລະ ແມ່ເນາະ ຄົນທີສອງຂອງພວກນ້ອງໆທັງຫຼາຍ ທີ່ຄອຍເຝົ້າພະຍາຍາມຖ່າຍທອດຄວາມຮູ້ ສຶກສາອົບຮົມ ໃນຄວາມຮູ້ບຸນຄຸນ ໃນຄວາມຮູ້ຄວາມສາມາດ ແລະ ຄຸນຄວາມດີທັງຫຼາຍທີ່ພວກນ້ອງໄດ້ຮັບນີ້ ເປັນສິ່ງທີ່ຍິ່ງໃຫຍ່ຫຼາຍ ແລະ ຫາທີ່ທຽບບໍ່ໄດ້ເລີຍ. ໃນວາລະນີ້ ພວກນ້ອງທັງຫຼາຍຂໍສະແດງຄວາມຮູ້ບຸນຄຸນດ້ວຍການເຊີນນັກສຶກສາທຸກຄົນຢືນຂຶ້ນເນາະ. ໜຶ່ງ ສອງ ສາມ ບໍ່ ຂອບໃຈ ຈະເຊີນນັ່ງໄດ້ເນາະ ຖາມໃຫ້ແກ່ອາຈານ ເຖິງຢ່າງໃດກໍຕາມເນາະ ເພື່ອສະແດງຄວາມຮູ້ບຸນຄຸນໃຫ້ເຖິງທີ່ສຸດ ພວກນ້ອງທັງຫຼາຍຂໍພະຍາຍາມຕົນເອງຕະຫຼອດວ່າຈະສຶກສາຮ່ຳຮຽນເນາະ ແລ້ວກໍປະຍຸກນຳໃຊ້ ດຽວກ່ອນ ທີ່ໄດ້ຮັບນີ້ໃຫ້ເກີດຜົນປະໂຫຍດຕໍ່ຕົນເອງ ແລະ ກັບສັງຄົມໃຫ້ຫຼາຍ ແລະ ໃນທ້າຍນີ້ຂໍໃຫ້ນັກສຶກສາທຸກຄົນກ່າວຄຳວ່າ ຂອບໃຈແກ່ອາຈານກັບ ໜຶ່ງ ສອງ ສາມ ຂອບໃຈຫຼາຍໆ. ໂອເຄ ຕໍ່ໄປເນາະ ມອບລາງວັນ ສະຖາບັນນີ້ແຫຼະ ກໍຖືວ່າດີໃຈນະ ທີ່ວ່າໄດ້ມີໂອກາດ ແລ້ວກໍຖືວ່າເປັນການສຳເລັດໜຶ່ງ ການທີ່ວ່າມາເປັນລູກສິດລູກຫາ ໝາຍຄວາມວ່າເປັນພໍ່ເປັນແມ່ຢ່າງດຽວ ຈະຕ້ອງເປັນແບບຄອບຄົວໄປຕະຫຼອດ ມີການຊ່ວຍເຫຼືອກັນໄປຕະຫຼອດ ໝາຍຄວາມວ່າຈົບນີ້ແລ້ວ ໄປຢູ່ໃສ ຢູ່ໃສ ເຮົາຈະເປັນແບບຄອບຄົວເກົ່າ ສະໜຸກສະໜານ ເປັນສັນ ແລະ ກໍຕາມ ອັນນັ້ນ ພວກອາຈານກໍຂໍອວຍພອນໃຫ້ພວກເຮົາໝົດທຸກຄົນ ຂໍໃຫ້ ວ່າຈັ່ງໃດ ຫຼັກສູດເຫຼົ່ານີ້ມີໃບຮອງຮັບປະກັນ ສິ່ງສຳຄັນນັ້ນຢູ່ທີ່ຕົວເຮົາ ໜັກເອົາເບົາສູ້ ສະແຫວງຮູ້ທຸກຄືນທຸກວັນ ຕັ້ງນ້ຳຮຽນ ນຳຄູ່ໝັ່ນພຽນຂະຫຍັນ ໝາກຜົນທີ່ເຮົາບາກບັ່ນ ຈະສຸກສັນໃນວັນຕໍ່ໄປ. ເຮົານີ້ໂຊກດີ ທີ່ໄດ້ຮັບການສຶກສາ 5 ປີຜ່ານມາ ຮຽນວິຊາດ້ວຍຄວາມຕັ້ງໃຈ ຜົນເສັງອອກມາ ນ້ຳຕາຈົນຫຼັ່ງລິນໄຫຼ ປະລິນຍາລັດຕະນາມອບໃຫ້ ຄືແຮງໃຈໃຫ້ເຮົາກ້າວເດີນ. ສິ່ງສຳຄັນນັ້ນຢູ່ທີ່ຕົວເຮົາ ໜັກເອົາເບົາສູ້ ສະແຫວງຮູ້ທຸກຄືນທຸກວັນ ຕັ້ງນ້ຳຮຽນ ນຳຄູ່ໝັ່ນພຽນຂະຫຍັນ ໝາກຜົນທີ່ເຮົາບາກບັ່ນ ຈະສຸກສັນໃນວັນຕໍ່ໄປ. ເຮົານີ້ໂຊກດີ ທີ່ໄດ້ຮັບການສຶກສາ 5 ປີຜ່ານມາ ຮຽນວິຊາດ້ວຍຄວາມຕັ້ງໃຈ ຜົນເສັງອອກມາ ນ້ຳຕາຈົນຫຼັ່ງລິນໄຫຼ ປະລິນຍາລັດຕະນາມອບໃຫ້ ຄືແຮງໃຈໃຫ້ເຮົາກ້າວເດີນ.